ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວເນາະ ກໍມີຫຼາຍຄອມເມັນເນາະ ທີ່ເພິ່ນໄດ້ຄອມເມັນມາ ພີ່ນ້ອງເອີຍເນາະ ບັດນີ້ເວົ້າເລື່ອງຄລິບນີ້ພີ່ນ້ອງເອີຍເນາະ ກ່ອນທີ່ ຂໍອະນຸຍາດຕອບເລີຍພີ່ນ້ອງເນາະ ກ່ອນທີ່ທຸກຄົນຈະໄດ້ເຫັນວ່າບ່າວໄລ ແລະ ສາວລີ ມີບັນຫາອີ່ຫຍັງຕໍ່ກັນເນາະ ແລ້ວກໍທຸກຄົນຈະເຫັນໃນການທີ່ວ່າຄວາມອົດທົນຂອງບ່າວບຸນນຳເນາະ ຂໍອະນຸຍາດຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງເນາະ ບໍ່ເວົ້າຫຼາຍຍ້າຍຫ່າງໄດ໋ພີ່ນ້ອງເອີຍເນາະ ເພາະວ່າໄດ້ໂອ້ລົມກັນມາແຕ່ເບື້ອງຕົ້ນລະເນາະ ເພາະວ່າມື້ນີ້ໝົດມື້ທີ່ບ່າວບຸນນຳຈະມາຂໍອະນຸຍາດຕອບຄອມເມັນ ກ່ອນທີ່ບ່າວບຸນນຳຈະໄດ້ໄປນຳເດັກນ້ອຍພີ່ນ້ອງເອີຍເນາະ ທຸກຢ່າງເຮັດທຸກຢ່າງ ແລ້ວກະລໍຖ້າອັນລົດແມັກໂຄມາຈົກໜອງປາ ແລ້ວກະຊິເຂົ້າໄປຕາມເດັກນ້ອຍ. ຕອນນີ້ກໍຖືວ່າຫຼາຍທ່ານເພິ່ນກໍຍັງເປັນຫ່ວງວ່າ ເປັນຫຍັງວ່າເລື່ອງເດັກຄືບໍ່ມີຄວາມສຳຄັນ ສຳຄັນທີ່ສຸດພີ່ນ້ອງເອີຍ ເພາະວ່າບ່າວບຸນນຳບໍ່ຮູ້ບ່ອນຢູ່ຂອງເຂົາເຈົ້າເນາະ ລໍຖ້າແຕ່ບ່າວຄູນໄປສົ່ງຂ່າວແລ້ວພີ່ນ້ອງເອີຍ. ຖ້າວ່າບ່າວຄູນບໍ່ມາ ຫຼັງຈາກບ່າວບຸນນຳເຮັດວຽກເຮັດງານແລ້ວແລ້ວ ກໍຊິແມ່ນເຂົ້າໄປແບບລ່ອນເຂົ້າເນາະ ລ່ອນຕີວ່າຊັ້ນຊະເນາະ ຈະບໍ່ໃຫ້ຜູ້ໃດຮູ້ ໄປສືບເບິ່ງວ່າເຂົາເຈົ້າຢູ່ເຂດບ່ອນທີ່ເຮົາມັກໄປບໍ່ ຫຼືວ່າມີຈັ່ງໃດເນາະ ເປັນຕາເຂົ້າໄປກະເຂົ້າໄປ ຖ້າບໍ່ມີ ຄືວ່າແຫຼະພີ່ນ້ອງເອີຍ ມັນປ່າກວ້າງໆ ພີ່ນ້ອງ ຈະເວົ້າໃຫ້ຟັງເນາະ ຖືວ່າປ່າບໍລິເວນນີ້ນີ້ວ່າກວ້າງຫຼາຍພີ່ນ້ອງເອີຍ ມັນຖືກກວມຈັກແສນຕາລາງເມັດຫັ້ນແຫຼະພີ່ນ້ອງເອີຍເນາະ. ດຽວອ້າຍກີ່ແກ້ວເພິ່ນຮູ້ເນາະ ດຽວຈະຖາມອ້າຍກີ່ແກ້ວ ເພາະວ່າຈຳນວນພໍ່ເພິ່ນຄຸມພື້ນທີ່ກ່ຽວກັບພື້ນທີ່ຂອງປະເທດລາວເນາະ ກໍຈະໄດ້ຖາມເພິ່ນເບິ່ງກ່ອນ ປະເທດ ສະເພາະແຂວງໄຊຍະບູລີກໍຖືກຢູ່ 200,000 ຫຼືວ່າເທົ່າໃດນີ້ແຫຼະພີ່ນ້ອງເອີຍ. ເພິ່ນວ່າຈັ່ງຊີ້ ຢູ່ກັບບຸນນຳບໍ່ໄດ້ດອກ ບັກບຸນນຳໃຈຮ້ອນ ດຽວກໍໂດນໄລ່ໜີ ຂະໜາດບ່າວໄລຍັງໂດນຫຼາຍຄັ້ງແລ້ວເນາະ. ແລ້ວກໍມີທາງ FC ທາງຜູ້ນີ້ເພິ່ນໜ້າຈະຕິດຕາມທາງເຟສບຸກເນາະ ເພິ່ນຮູ້ລະເນາະ ແຕ່ກໍບໍ່ຕອບ ພີ່ນ້ອງລໍລຸ້ນວ່າຈະເປັນຈັ່ງໃດເນາະ ມື້ແລງໄດ້ເຫັນກັນແນ່ນອນພີ່ນ້ອງເອີຍເນາະ. ອັນນີ້ຄືບ່າວບຸນນຳຈະຂໍອະນຸຍາດ ຂໍອະນຸຍາດວ່າຈັ່ງຊີ້ຊະ ພີ່ນ້ອງເນາະ. ບໍ່ອ່ານແລ້ວພີ່ນ້ອງເອີຍເນາະ ໂອ້ ມັນອັນຕະລາຍ ອັນນີ້ບາງຄົນກໍວ່າ ສິ່ງທີ່ໄມ່ຄວນຖ່າຍກໍຢ່າຖ່າຍລົງໂຊຊຽວ ຖ້າປະຈານເຂົາອີ່ຫຍັງຕ່າງ ພີ່ນ້ອງເອີຍ. ເບິ່ງລົມກັນຄລິບນີ້ແລ້ວກະພໍແລ້ວພີ່ນ້ອງເອີຍເນາະ ວ່າຈະເອົາໝົດມື້ບໍ່ໄດ້ແລ້ວ ເບິ່ງຄອມເມັນຫຼາຍພີ່ນ້ອງ ຕັ້ງ 30 ກວ່າຄອມເມັນ ອ່ານໄປອ່ານມາກໍຈົນງົງຈົນມຶນຕຶບເລີຍພີ່ນ້ອງ ບໍ່ມີຮອດແຮງຊິກ່າວຕໍ່ພີ່ນ້ອງເອີຍເນາະ. ປ່ອຍວາງຊະພີ່ນ້ອງເອີຍ ທຸກຢ່າງຄືປ່ອຍວາງ ເຮົາຮູ້ວ່າເຮົາເຮັດຫຍັງ ເຮົາຕ້ອງເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ ຄືໄລ່ ສົມມຸດວ່າມື້ກີ້ເນາະ ເພິ່ນກໍວ່າບ່າວບຸນນຳໃຈຮ້ອນ ບ່າວບຸນນຳເປັນຄົນທີ່ວ່າສ່ຳນີ້ແຫຼະພີ່ນ້ອງເອີຍ ຈະຮ້ອນກວ່ານີ້ກໍບໍ່ໄດ້ ຈະເຢັນກວ່ານີ້ກໍບໍ່ໄດ້ພີ່ນ້ອງເອີຍ ຮ້ອນຫຼາຍກໍເປັນໄຟເນາະ ເຢັນຫຼາຍກໍເປັນນ້ຳແຂງ ຈັ່ງຊັ້ນແຫຼະພີ່ນ້ອງ. ບ່າວບຸນນຳກໍຄືບ່າວບຸນນຳວ່າກິງການະ ຮູ້ບໍ່ກິງກາ? ກິງກາມັນຈະໄປຢູ່ໃສ ມັນປ່ຽນສີໄປໝົດ ຢູ່ນຳເດັກນ້ອຍກະຢູ່ໄດ້ ຢູ່ນຳຜູ້ເຖົ້າກະຢູ່ໄດ້ ຢູ່ນຳຜູ້ຫຼັກຜູ້ໃຫຍ່ ຢູ່ນຳ ກະເບິ່ງຄ່າຂອງຄົນນະ ຢູ່ທີ່ງານພີ່ນ້ອງເອີຍເນາະ. ຄືນີ້ນະ ເບິ່ງງານຂອງບ່າວບຸນນຳເຮັດຢູ່ປັດຈຸບັນນີ້ນະ ເບິ່ງເນາະ ເດັກນ້ອຍມາຢາມບ່າວບຸນນຳກໍນົບສະບາຍດີ ກິນນ້ຳກິນເຂົ້າແລ້ວບໍ່ ກໍສ່ຳນັ້ນ ຜູ້ໃຫຍ່ມາກໍສະຫວັດດີ ອີ່ຫຍັງຕ່າງເນາະ. ທຸກແນວ ນັບແຕ່ສູນກາງມາ. ຄືຈະເວົ້າໃຫ້ຟັງພີ່ນ້ອງເອີຍ ຄືບ່າວບຸນນຳເອົາຄົນມາທີ່ນີ້ນະ ບໍ່ແມ່ນວ່າຈະເອົາມານັ່ງກິນນອນກິນ ໂດຍສະເພາະຄືຄົນຂ້າງນອກທີ່ຈະເຂົ້າມາເນາະ ຍົກເວັ້ນພໍ່ຕ້ອງເຫຼືອງ ວ່າຈັ່ງຊີ້ຊະ ເຮົາມາຂໍເວົ້າເລື່ອງປະເດັນເລື່ອງເອົາເຂົ້າມາ ຕ້ອງມາເຮັດວຽກພີ່ນ້ອງເອີຍ ບໍ່ແມ່ນວ່າຊິມານັ່ງກິນ. ຂະໜາດເຈົ້າຢູ່ນອກນະ ເຈົ້າຢູ່ຂ້າງນອກນະ ເຈົ້າຍັງໄດ້ໄປຮັບຈ້າງແຕ່ລະມື້ນະ ເຈົ້າເຮັດວຽກນຳເຂົານະ ເປັນມື້ເປັນວັນ ເຂົາເປັນໂມງໃດ໋. ຄືມາເຮັດນຳບ່າວບຸນນຳເບື້ອງຫຼັງນີ້ ຜູ້ໃດບໍ່ຢູ່ບໍ່ຮູ້. ຄືບ່າວບຸນນຳຈະເວົ້າວ່າ ພາກັນເຮັດວຽກແຕ່ເຊົ້າ ສົມມຸດ 8 ໂມງເນາະ ປົກກະຕິມັນກໍ 8 ໂມງຢູ່ແລ້ວ ເຮັດວຽກຫັ້ນນະ. ບາງບ່ອນນີ້ໄປຮັບຈ້າງຢູ່ຈີນ ຄົນຈີນເຂົ້າມາຮັບຈ້າງນະ ເຂົ້າວຽກແຕ່ 7 ໂມງພຸ້ນເດ້ພີ່ນ້ອງເອີຍ. ຄືບ່າວບຸນນຳເອົາເວລາມາດຕະຖານ ຄືເຂົ້າ 8 ໂມງເນາະ 8 ໂມງເຮັດວຽກໄປ ຂໍໃຫ້ພວກເຈົ້າໄດ້ເຮັດ ເຮັດແລ້ວແດດຮ້ອນ 11 12 ໂມງກໍໄດ້ພັກ. ບໍ່ແມ່ນວ່າຊິເຮັດໝົດມື້ ກິນເຂົ້າກິນນ້ຳ ຄັນແດດຮ້ອນຫຼາຍ ຫຼືຝົນຕົກຫຼາຍ ບ່າວບຸນນຳກໍບໍ່ເຮັດ. ບ່າວບຸນນຳກໍເຊບຕົວ ຄືກັບເຊບຕົວເອງຫັ້ນແຫຼະ. ຂໍແຕ່ວ່າຕ້ອງໄດ້ເຮັດວຽກ. ຄືບ່າວໄລນີ້ ລາວບໍ່ມັກບ່າວບຸນນຳບອກວຽກ. ຄັນບໍ່ມັກ ບອກເຮັດຜູ້ດຽວ ສ່ຳບໍ່ເຮັດ. ເອົ້າ ພີ່ນ້ອງ ຄັນວ່າບໍ່ບອກ ຄືຟັນອັນລຳມັນຕົ້ນນະ ໝົດມື້ໄດ້ສາມເປົາແຄດແລດຢູ່ຫັ້ນພີ່ນ້ອງເອີຍ. ໄປເບິ່ງໂລດ ສາມເປົາໝົດມື້ ມັນຊິເອົາຫຍັງມາຢູ່ມາກິນແບບນີ້ພີ່ນ້ອງເອີຍ. ໂອ້ ບໍ່ໄດ້ພີ່ນ້ອງເອີຍ ນັ້ນແຫຼະ ເຮົາມາດູແລເຂົາ ກໍຕ້ອງໄດ້ດູແລ. ແລ້ວບັນຫາຕໍ່ມາພີ່ນ້ອງ ເວົ້າເລື່ອງພໍ່ຕ້ອງເຫຼືອງ ທີ່ເພິ່ນຫຼາຍຄົນວ່າ ບັດຄົນລາວບໍ່ເຮັດກໍເວົ້າໃຫ້ ບັດຄົນຕ້ອງເຫຼືອງ ນອນກິນນັ່ງກິນຫຼິ້ນໂທລະສັບ ໂດຍສະເພາະຄືສາວຕິກ ກໍບໍ່ເຫັນເວົ້າໃຫ້. ອັນນີ້ບ່າວບຸນນຳຈະຂໍອະທິບາຍໃຫ້ຟັງຊັດເຈນເລີຍ. ບາງຄົນບ່າວບຸນນຳເຈັບໃຈແທນວ່າ ພີວີຊື້ໂທລະສັບໃຫ້ອີຕິກ ອີຕິກມັນກໍມີງານຫຼິ້ນໂທລະສັບ ເວົ້າໃສ່ພີວີເດ້ພີ່ນ້ອງເອີຍ ໂຕນີ້ນະ. ມັນໄປເດືອດຮ້ອນແມ່ນຫຍັງ ເງິນເຂົາ ເງິນຂອງພີວີເຂົາ. ເຂົາມີຈິດໃຈຢາກຊ່ວຍ ເປົ້າໝາຍຫຼັກທີ່ພີວີຊ່ວຍນະ ເປັນຜົນດີເດ້ພີ່ນ້ອງເອີຍ ເປັນຜົນດີແກ່ຫຍັງ ແກ່ຕົວບຸນຫຼອດເອງເນາະ. ບ່າວບຸນນຳບໍ່ໄດ້ຫວັງວ່າຈະເອົາເຂົາເຮັດວຽກ ຫວັງວ່າຂໍໃຫ້ເຂົາຢູ່ນີ້ ບໍ່ໃຫ້ໄປໃສ ບໍ່ໃຫ້ເຂົາທຸກຍາກ ບໍ່ໃຫ້ເວລາທີ່ເຈັບເປັນເອັນອຸ່ນເນາະ ຢູ່ໃນປ່າ ບ່າວບຸນນຳບໍ່ຕ້ອງທີ່ວ່າຈະໄປແບກເອົາມາຄືເກົ່າ. ເຈັບເປັນນະ ບ່າວບຸນນຳ ຫົວບ່າວບຸນນຳນີ້ ໄປແບກເອົາ ໄປລະດົມເອົາ. ຄືສາວຕິກບຸນຫຼອດນີ້ ເມື່ອກ່ອນບໍ່ມີໂທລະສັບ ມື້ໜຶ່ງກໍຢູ່ປ່າ 2-3 ອາທິດມາ ເປັນເດືອນມາ ບາງເທື່ອກໍເຂົາກໍມາສົ່ງວ່າໄປເອົາບຸນຫຼອດແດ່ ບຸນຫຼອດເປັນໄຂ້ ກໍໄດ້ໄປເປເອົາ. ມັນຫຍຸ້ງຍາກພີ່ນ້ອງເອີຍ ມັນທໍລະມານ. ສະນັ້ນແຫຼະ ອັນນີ້ກໍຖືວ່າເປັນການທີ່ວ່າສ້າງບຸນກຸສົນອັນຍິ່ງໃຫຍ່ຂອງພີວີຄືກັນເດ້ ທີ່ຊ່ວຍສ້າງໃຫ້ບຸນຫຼອດ. ເຫັນບໍ່ ດຽວນີ້ບຸນຫຼອດນະ ຢູ່ໃນການບ່າວບຸນນຳສອນ. ຫຼາຍຄົນວ່າ ບ່າວບຸນນຳເດີພີ່ນ້ອງເນາະ ເອົາໂຕນີ້ຊະ ເອົາບຸນຫຼອດເປັນຕົວວັດແທກຂອງບ່າວບຸນນຳເນາະ. ຖ້າບຸນຫຼອດເປັນຄົນບໍ່ດີນະ ໃຫ້ເບິ່ງບ່າວບຸນຫຼອດເອົາ. ຖ້າບ່າວບຸນຫຼອດບໍ່ດີ ກໍສະແດງວ່າບ່າວບຸນນຳກໍເປັນຄົນບໍ່ດີ ເພາະວ່າອັນນີ້ຄືບູຮານເພິ່ນໄດ້ກ່າວໄວ້ວ່າ ຜູ້ໃດໄດ້ກຳເນີດ ຜູ້ໃດທຳຄອດ ຜູ້ໃດໄດ້ຕັດສະບື ຈະມີນິໄສ ແລະ ການກະທຳເປະຄືກັບຄົນຄົນນັ້ນ. ເຫັນບໍ່ ດຽວນີ້ບຸນຫຼອດນະ ນົບສະບາຍດີນະພີ່ນ້ອງ ສະຫວັດດີນະ ບໍ່ນົບທຳມະດາຄືເຮົານະ ສະຫວັດດີເດ້. ໄປນັ່ງຄຸເຂົ່າຈັ່ງຊີ້ແຫຼະພີ່ນ້ອງເອີຍ ນີ້ເຫັນບໍ່ ເຮັດຊີ້ນີ້ແຫຼະ ຊີ້ນີ້ແຫຼະ ພີ່ນ້ອງເອີຍ. ທັງທີ່ບ່າວບຸນນຳບໍ່ໄດ້ເຄີຍສອນຮອດປານນັ້ນ ບໍ່ໄດ້ສອນວ່າລູກຕ້ອງນັ່ງຄຸເຂົ່າອີ່ຫຍັງຕ່າງ ບໍ່ໄດ້ບອກ ນັ່ງນົບຄຸເຂົ່າບັກດີໆ ພີ່ນ້ອງເອີຍ. ບ່າວບຸນນຳຂໍພຽງແຕ່ວ່າເຫັນແລ້ວກໍຢືນສະບາຍດີສ່ຳນີ້ກໍໄດ້ແລ້ວນະ. ແລ້ວລາວນະ ຍັງພັດທະນາຕົວເອງໄປຕໍ່ຮອດວ່ານັ່ງຄຸເຂົ່າ ນັ້ນລະ. ເບິ່ງເອົາ ບ່າວບຸນນຳດີຫຼືບໍ່ດີເນາະ. ເບິ່ງເດັກນ້ອຍ ເບິ່ງສາວຕິກ ສາວຕິກເປັນຄົນທີ່ບໍ່ໄວ້ໃຈ ເປັນຄົນທີ່ຖະໜອມຖ່ອມຕົວທີ່ສຸດພີ່ນ້ອງເອີຍ. ໝົດເຜົ່າ ໝົດປະເທດນີ້ ເວົ້າຄວາມຈິງໝົດໂລກນີ້ເລີຍ ສາວຕິກຈະບໍ່ໃຫ້ມາແຕະຕ້ອງຕົວເດັດຂາດ. ຄືບອກຂີ້ແກ້ວກໍຕິເຕາະ ແຕະບໍ່ໄດ້ພີ່ນ້ອງເອີຍ ບໍ່ໄດ້ເດັດຂາດເດ້ ບໍ່ເອົາເດ້ ນອກຈາກບ່າວບຸນນຳ ເພາະວ່າລາວຮູ້ວ່າບ່າວບຸນນຳເປັນຄົນທີ່ມີນິໄສແບບໃດ. ນັບແຕ່ເມື່ອກ່ອນເຫັນບໍ່ ຕອນທີ່ບໍ່ໄດ້ເກີດລູກ ບໍ່ໄດ້ຊ່ວຍລາວເກີດລູກນະ ລາວກໍຄິດເຫັນ ອັນນີ້ແຫຼະຄົນເຮົາພີ່ນ້ອງເອີຍເນາະ ຄົນທີ່ວ່າຢ່າງໜ້ອຍເຂົາກໍຮູ້ບຸນຄຸນ ແຕ່ກີ້ນະ ໄປຈັບເຄື່ອງຂອງລາວນະ ເອົາໄປຖິ້ມ ເຜົາໄຟຖິ້ມໝົດ ເອົາຂອງກິນໃຫ້ກິນກໍບໍ່ກິນ ດຽວນີ້ນະ ນ້ຳຂວດດຽວກັນນະ ບ່າວບຸນນຳກິນເຄິ່ງໜຶ່ງໃຫ້ກິນ ລາວກໍກິນ ຍ້ອນຄວາມລາວໄວ້ໃຈ ເຈ້ຍຜ້າເຈ້ຍໃຫ້ລູກນີ້ ມັດແປງໃຫ້ລາວໄດ້ ເຄື່ອງໂຕໃດທີ່ບໍ່ງາມ ບ່າວບຸນນຳແປງ ມື້ນັ້ນຈະເວົ້າໃຫ້ຟັງ ບ່າວໄລໄປນຳ ເວລາຮ້ອງເພງນະ ເສື້ອນີ້ເປັນປີ້ນສີນີ້ພີ່ນ້ອງ ຈະເວົ້າໃຫ້ຟັງເນາະ ແລ້ວມີບ່າວໄລກໍເຂົ້າໃຈຢູ່ ຄວາມຄິດວ່າເປັນຄອບຄົວຕົວເອງ ບ່າວໄລກໍຍື່ນມືໄປແປງຊິ ລາວຈີ້ໜ້າຢູ່ກາງວົງເລີຍ ເຈົ້າບໍ່ຕ້ອງເຮັດແນວນີ້ໃດ ເຈົ້າໄປແປງເມຍເຈົ້າພຸ້ນ ເຈົ້າໄປຈັບເມຍເຈົ້າພຸ້ນ ເຈົ້າເປັນຜູ້ໃດຊິໄດ້ມາແຕ່ໃສ ເຈົ້າບໍ່ຕ້ອງມາແປະຂ້ອຍ ເຈົ້າໜີໄປໄກໆ ວ່າຊີ້ ບ່າວບຸນນຳຈົນໜ້າອາຍເລີຍພີ່ນ້ອງ ບ່າວບຸນນຳວ່າ ໂອ້ຍ ອົດເອົານ້ອງ ເມື່ອອ້າຍແປງໃຫ້ ບ່າວບຸນນຳຈະໄປແປງໃຫ້ ແປງໃຫ້ ແນວນັ້ນເດ້ພີ່ນ້ອງເອີຍ ຖືວ່າເປັນຜົນດີທີ່ສຸດ ຖ້າບ່າວບຸນນຳ ໃນອະນາຄົດຂ້າງໜ້າພີ່ນ້ອງເອີຍ ບ່າວບຸນນຳຂໍສາບານຕໍ່ຟ້າເລີຍ ອັນອື່ນບ່າວບຸນນຳກໍຊ່ວຍບໍ່ໄດ້ດອກ ຖ້າວ່າທີ່ນີ້ເກີດເປັນແຫຼ່ງທ່ອງທ່ຽວ ມີໂຮມສະເຕ ມີບ້ານພັກ ຮ້ານອາຫານ ຖ້າແມ່ນພີວີ ຖ້າແມ່ນແມ່ຈັນດາລີ ຖ້າແມ່ນອາຈານແມ່ໄພວັນ ຖ້າແມ່ນແມ່ເຈຍວອນ ຖ້າແມ່ນແມ່ກິມອຸປະຈັນ ຖ້າແມ່ນແມ່ອະລຸນສີ ຖ້າແມ່ນແມ່ເຈນຈິລາ ທານດີ ຖ້າແມ່ນແມ່ນ້ອຍ ແລ້ວກໍທຸກໆທ່ານພີ່ນ້ອງເອີຍ ທີ່ໄດ້ຊ່ວຍບ່າວບຸນນຳ ນະຕອນນີ້ ຕອນທີ່ບ່າວບຸນນຳບໍ່ມີ ບ່າວບຸນນຳຈະຂໍຕ້ອນຮັບດ້ວຍ ມາຢູ່ແບບ for free ເລີຍເນາະ ແຕ່ຕອນນີ້ບ່າວບຸນນຳກໍບໍ່ມີ ບ່າວບຸນນຳຂໍຕັ້ງເນື້ອຕັ້ງຕົວ ຖ້າທຸກທ່ານຄິດຈະມາ ບ່າວບຸນນຳຈະໃຫ້ທີ່ນີ້ເປັນທີ່ເຮືອນຫຼັງໜຶ່ງຂອງທ່ານເລີຍເນາະ ບໍ່ແມ່ນແຕ່ຊ່ວຍເງິນຊ່ວຍຄຳນະພີ່ນ້ອງເອີຍ ຂໍແຕ່ພຽງມາເບິ່ງການຕິດຕາມເບິ່ງ ແລ້ວເປັນຂອງອັນ ມີເຄີຍຄອມເມັນ ເຄີຍຮູ້ຈັກແບບໃນທາງທີ່ດີນະ ບ່າວບຸນນຳຈະ ບໍ່ວ່າແຕ່ລະຊ່ວຍເງິນດອກ ຊ່ວຍຄອມເມັນ ຊ່ວຍເວົ້າ ຊ່ວຍວ່າ ເປັນຕິດຕາມ ເປັນ FC ສ່ຳນັ້ນລະ ເຄີຍໄດ້ໂອ້ໄດ້ລົມ ບ່າວບຸນນຳກໍຈະໃຫ້ພັກແບບຟຣີໆ ຢາກກິນຫຍັງບ່າວບຸນນຳຈະໃຫ້ກິນ ຢາກໄປທ່ຽວໃສບ່າວບຸນນຳຈະຂັບລົດພາໄປພີ່ນ້ອງເອີຍ ແຕ່ຕອນນີ້ບ່າວບຸນນຳຂໍອະນຸຍາດສ້າງເນື້ອສ້າງຕົວກ່ອນ ທຸກທ່ານອາດຈະເຂົ້າໃຈເນາະ ແນ່ ຫຼາຍໆຢ່າງເດ້ພີ່ນ້ອງເອີຍ ກໍຖືວ່າພີວີນີ້ກໍຖືວ່າບ່າວບຸນນຳກໍຂອບໃຈເນາະ ຂອບຄຸນຫຼາຍໆເດີພີ່ເດີ ທີ່ໄດ້ຮັກສາຊີວິດບຸນຫຼອດ ເລື່ອງເຜົາຕ້ອງເລື່ອງນະພີ່ນ້ອງ ຈະເຮັດວຽກບໍ່ເຮັດວຽກກໍຢ່າພີ່ນ້ອງ ຂໍໃຫ້ທຸກຄົນເຂົ້າໃຈໃນການພັດທະນາຂອງບ່າວບຸນນຳ ບ່າວບຸນນຳພຽງຢາກໃຫ້ມີທຸກຄົນມາຢູ່ບ້ານທີ່ພັກລັດຂັ້ນເທິງໄດ້ສ້າງໄວ້ໃຫ້ ສ່ວນການພັດທະນາຫັ້ນ ບ່າວບຸນນຳກໍຈະພະຍາຍາມສອນເຂົາເທື່ອລະເລັກເທື່ອລະນ້ອຍ ຈະສອນເຂົາປຸບປັບບາດດຽວຄືບ່າວໄລບັງຄັບນີ້ບໍ່ໄດ້ເດັດຂາດພີ່ນ້ອງເອີຍເນາະ ພັງເລີຍ ພັງ ສະນັ້ນແຫຼະ ຍາມໃດທີ່ເຂົາເຈົ້າໄປກໍໄປ ຄັນເຂົາເຈົ້າບໍ່ມີ ຄືວ່າແນວເຮົາມາສອນ ເຮົາມາຊ່ວຍເຂົາ ເຮົາບໍ່ເນັ້ນພາກສ່ວນນີ້ດອກ ເຮົາເນັ້ນລູກ ເນັ້ນບຸນຫຼອດພຸ້ນນະພີ່ນ້ອງເອີຍເນາະ ດຽວນີ້ບ່າວບຸນນຳກໍຍັງຈະພະຍາຍາມສູ້ຊົນໃຫ້ເຕົ້ານ້ອຍກັບມາ ເພາະໃບປະກາສະນີຍະບັດຊັ້ນອະນຸບານກໍ ນ້ອງເຕົ້າກໍກຽມຈະອອກມາແລ້ວ ເພາະຊ່ວງທີ່ດັງເຂົາກໍຜ່ານທຸກຢ່າງນະພີ່ນ້ອງເອີຍເນາະ ຖືວ່າດຽວນີ້ນ້ອງເຕົ້າກໍຈະໄດ້ມີໃບປະກາດ ຂຶ້ນເຫັນຕອນນ້ອງຟ້ອນເນາະພີ່ນ້ອງເອີຍ ໂອ້ຍ ບ່າວບຸນນຳຈະສູ້ຊົນມາໃຫ້ໄດ້ ຈະພິກແຜ່ນດິນຢູ່ໃສ ບ່າວບຸນນຳກໍຈະເອົາມາໃຫ້ໄດ້ລູກເຕົ້າເນາະ ທຸກຢ່າງລາຍຊື່ຍັງຢູ່ໂຮງຮຽນຢູ່ ນ້ອງເຕົ້າກັບນ້ອງຍົງ ບ່າວບຸນນຳຈະພະຍາຍາມໃຫ້ມັນໄດ້ ສ່ວນຈອມໃຈນັ້ນກໍຮູ້ວ່າມັນບໍ່ໄດ້ແຫຼະ ເສຍຍ້ອນຈອມໃຈພີ່ນ້ອງ ພັງຍ້ອນຈອມໃຈ ສະນັ້ນກໍປ່ອຍໄປຕາມທີ່ນາງມັກ ນາງຜູ້ໃຫຍ່ແລ້ວເນາະ ເຮົາຈະໄປຈຸກຈິກເຂົາບໍ່ໄດ້ ແຕ່ວ່າຕ້ອງໃຫ້ຢູ່ໃນຂອບເຂດ ສົມມຸດວ່າບ່າວວາດຊິເອົາຊີ້ ຕ້ອງມາຢູ່ໃນການກຳກັບ ແລະ ດູແລຂອງບ່າວບຸນນຳ ແລະ ກະທັງແມ່ຂອງເຂົາ ເອົາແລ້ວໄປຢູ່ປ່າ ບໍ່ໃຫ້ເອົາເດັດຂາດພີ່ນ້ອງເອີຍເນາະ ຂໍແຕ່ມີເວລາ ມີໂອກາດໄດ້ເຈີເທົ່ານັ້ນດຽວນີ້ ຖ້າບ່າວວາດຝືນກໍຄືວ່າເອົາກົດໝາຍມາຄຸມຕົວໄປຂັງຄຸກໄວ້ ເອົາແລ້ວຢູ່ນີ້ ພັດທະນາຢູ່ນີ້ ຖ້າເອົາແລ້ວໄປຢູ່ປ່ານີ້ບໍ່ໃຫ້ເອົາ ຖ້າຝືນກໍຄືຈັບຢ່າງດຽວ ບ່າວບຸນນຳຈະເອົາກົດໝາຍເຂົ້າມາໃສ່ ຂໍແຕ່ພົບພີ່ນ້ອງເອີຍ ດຽວນີ້ນະ ເຂົາຢູ່ພຸ້ນກໍຢ້ານບ່າວບຸນນຳຈະພົບແລ້ວດຽວນີ້ນະ ບ່າວບຸນນຳກໍຂໍເວລາທີ່ໄດ້ພົບນະດຽວນີ້ ເຮັດແນວໃດພີ່ນ້ອງເອີຍເນາະ ອົດທົນສູ້ໄປດ້ວຍກັນພີ່ນ້ອງເອີຍ ເລື່ອງສຽງນົກສຽງກາ ບ່າວບຸນນຳກໍສ້າງມາເຖາະເນາະ ນີ້ ບັກກະຫຼາຍພີ່ນ້ອງເອີຍ ພຸ້ນ ທຸກຢ່າງ າງຄົນກໍວ່າບ່າວບຸນນຳໃຊ້ຜົນປະໂຫຍດເຜົ່າຕົງເຫຼືອງ ມັນກະກ້ວຍຄຳໄມ້ ໄມ້ຄຳກ້ວຍຫັ້ນລະ ພີ່ນ້ອງເອີຍເນາະ. ບໍ່ມີເຜົ່າຕົງເຫຼືອງ ບ່າວບຸນນຳກໍບໍ່ມີທຸກຄົນ ບ່າວບຸນນຳກໍບໍ່ຮູ້ຈັກພໍ່ແມ່ ບໍ່ຮູ້ຈັກ FC ບໍ່ມີເຜົ່າຕົງເຫຼືອງ ບ່າວບຸນນຳກໍບໍ່ມີວຽກເຮັດງານທຳ. ທີ່ບ່າວບຸນນຳໄດ້ຖ່າຍຄລິບນີ້ກໍເພາະເຜົ່າຕົງເຫຼືອງ. ສະນັ້ນແຫຼະ ບໍ່ແປກຫຍັງເລີຍທີ່ບ່າວບຸນນຳຈະເອົາເຂົາເຈົ້າມາສ້າງຜົນປະໂຫຍດ ແລ້ວກໍຜົນປະໂຫຍດນັ້ນກໍກັບຄືນໄປຫາເຂົາ ຄືການລ້ຽງດູ. ອັນນັ້ນແຫຼະ ບາງຢ່າງບ່າວບຸນນຳກໍຕ້ອງໄປພັດທະນາຕົວເອງແດ່. ດຽວນີ້ເຮືອນບັກໃຫຍ່ໆ ພີ່ນ້ອງເອີຍ ຍອມຮັບເລີຍ ກະເປັນນ້ຳພັກນ້ຳແຮງຈາກເຫື່ອແຮງຂອງບ່າວບຸນນຳທີ່ໄດ້ດີ້ນລົນເຂົ້າປ່າຖ່າຍຄລິບ ແລ້ວກໍເປັນນ້ຳຈິດນ້ຳໃຈ ເປັນເງິນເປັນຄຳຂອງທຸກໆທ່ານທີ່ໄດ້ເບິ່ງໂຄສະນາໃຫ້ບ່າວບຸນນຳ. ບ່າວບຸນນຳກໍໄດ້ຈາກຢູທູບມາ ກໍມາແບ່ງປັນເຜົ່າຕົງເຫຼືອງ ແບ່ງປັນຄອບຄົວຕົວເອງແດ່ເນາະ. ເພາະວ່າຄົນເຮົາບໍ່ຮູ້ວ່າຊິຢູ່ລອດຮອດມື້ໃດ ພີ່ນ້ອງເອີຍ. ຄວາມຕາຍແຂນຄໍທົ່ວບ່ອນຍ່າງ ມື້ນີ້ເປັນມື້ຂອງເຮົາ ມື້ອື່ນບາງທີອາດຈະບໍ່ເປັນມື້ຂອງເຮົາ ກໍຈະເປັນໄປໄດ້ ພີ່ນ້ອງເອີຍເນາະ. ມື້ນີ້ເຮົາລົມກັນໄດ້ ມື້ນີ້ເຮົາກິນກັນໄດ້ ມື້ນີ້ເຮົາໂອ້ລົມກັນໄດ້ ເປັນມື້ຂອງເຮົາ 100% ຫຼັບຕາລົງມື້ໃດ ມື້ອື່ນຍັງເປັນພຽງຄວາມຝັນ ມືນຕາຂຶ້ນມາເຫັນຕາເວັນ ເຫັນມື້ໃໝ່ ຈຶ່ງເປັນມື້ຂອງເຮົາ. ສະນັ້ນແຫຼະ ມື້ວານຜ່ານໄປເປັນພຽງອະດີດ ແລະ ຄວາມຝັນທີ່ຜ່ານໄປເປັນອະດີດ ມື້ນີ້ເປັນປັດຈຸບັນ ມື້ອື່ນຄືອະນາຄົດເທົ່ານັ້ນ. ອະນາຄົດບໍ່ຮູ້ວ່າຈະເກີດຈັ່ງໃດເດ້ພີ່ນ້ອງເນາະ. ຈັ່ງຊັ້ນແຫຼະ ບາງຄົນກໍວ່າ ເອີ ບ່າວບຸນນຳລວຍຍ້ອນຢູທູບອີ່ຫຍັງຕ່າງໆ. ຈະເວົ້າໃຫ້ຟັງພີ່ນ້ອງ ຢູທູບນະ ຄຳວ່າຕັ້ງໃຈເຮັດນະ ບໍ່ມີຜູ້ໃດລວຍກໍຖືວ່າບໍ່ແມ່ນຢູທູບພີ່ນ້ອງ. ແຕ່ວ່າບ່າວບຸນນຳນີ້ເປັນຊ່ອງດຽວ ໜ້າຈະເປັນຊ່ອງດຽວເລີຍລະ ທີ່ມີຄົນຕິດຕາມເຖິງຈະຮອດ 200,000 ແລ້ວ ແຕ່ຍັງຈົນພີ່ນ້ອງ ຍັງເປັນໜີ້ ຄືເຂົາເຈົ້າຢູ່ພາກໃຕ້ເນາະ ກໍບໍ່ເອີ່ຍຊື່ ຫຼາຍໆທ່ານອາດຈະຮູ້ເນາະ ກໍຖືວ່າມີເງິນມີຄຳ ພາລູກພາເຕົ້າສ້າງຫໍສ້າງເຮືອນສຳເລັດ ມີທຸລະກິດການງານທີ່ວ່າຍິ່ງໃຫຍ່. ເຫັນບໍ່ ມືໜຶ່ງຂອງໂລກນະ ມິສເຕີບີດນະ ມີເປັນບໍລິສັດ ເປັນອີ່ຫຍັງຕ່າງ ໂອ້ໂທ້ ພີ່ນ້ອງ ໄປໂລະຊ່ວຍເຫຼືອຄົນ ກໍຍ້ອນເງິນຢູທູບ ແນວນັ້ນແຫຼະ. ຢູທູບມັນບໍ່ແປກເລີຍ ຖ້າວ່າເຮົາເຮັດໄດ້ດີ ມັນກໍໄດ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເງິນຢູ່ໃນອາກາດ ຈັ່ງຊັ້ນແຫຼະ. ແຕ່ວ່າຂໍໃຫ້ມັນຖືກຕ້ອງຕາມແນວທາງ ຖືກຕ້ອງຕາມເປົ້າໝາຍ ບໍ່ແມ່ນສາຍທີ່ວ່າໄປໂລະສ້າງຄວາມປັ່ນປ່ວນອີ່ຫຍັງຕ່າງ ເຮົາໃຊ້ຊ່ວຍເຫຼືອພີ່ນ້ອງ. ຖ້າເຮົາໄດ້ມາ ມັນກໍສົມກັບຄ່າທີ່ພວກເຮົາເມື່ອຍນີ້ ໂດຍສະເພາະຄືບ່າວບຸນນຳພີ່ນ້ອງເອີຍ ເປັນຄລິບທີ່ ເປັນຊ່ອງທີ່ທຳຄລິບຍາກທີ່ສຸດພີ່ນ້ອງ. ຄັນໄດ້ໄປນະ ສ່ຽງກັບຊີວິດ. ຄືບາງທ່ານວ່າເປັນຫຍັງບໍ່ເອົາຕຳຫຼວດ ເອົາທະຫານເຂົ້າໄປນະ ບ່າວບຸນນຳບອກແລ້ວເດ້ ບໍ່ມີໃຜທີ່ຈະສາມາດໄປໄດ້ ເພາະມັນກັນດານເຫຼືອເກີນ. ທີມງານກໍມີແຕ່ບ່າວບຸນນຳເທົ່ານັ້ນໃນຕອນນີ້ທີ່ວ່າໄປໄດ້. ເມື່ອກ່ອນກະບ່າວສັກຈຶກໄປໄດ້ ແຕ່ມື້ນີ້ເພິ່ນກໍມີການງານເພິ່ນແລ້ວ ເພິ່ນໄປເຮັດທ່ອງທ່ຽວ ເປີດບໍລິສັດທົວເນາະ ກໍຖືວ່າປະສົບຜົນສຳເລັດໄປແລ້ວ. ຄືອ້າຍຂີ້ແກ້ວ ເພິ່ນກໍເປັນຄົນຢູ່ຫ້ອງລາຫ້ອງການ ຊິໄປເປາະພູເປາະຜານີ້ບໍ່ໄດ້ພີ່ນ້ອງເອີຍ ດຽວຈະມີບັນຫາທາງດ້ານຊີວິດ ຮ່າງກາຍເນາະ ບໍ່ແຂງແຮງ. ຜູ້ໃດຜ່ານຈຸດນີ້ໄດ້ແທ້ແຂງແຮງທີ່ສຸດເນາະ. ບ່າວບຸນນຳກໍບໍ່ແມ່ນຍ້ອງຕົວເອງພີ່ນ້ອງ ກໍຍ້ອນຄວາມຈົນນີ້ແຫຼະຈຶ່ງດີ້ນລົນ. ດຽວນີ້ເຮືອນກະຫຼາຍຄົນກະຈະເຫັນເນາະ ເຮືອນຫຼັງໃຫຍ່ ແຕ່ກໍໄດ້ຈາກຢູທູບ ແລ້ວກໍ ໂອ້ ພີ່ນ້ອງ ດຽວເດີ ພໍ່ເຖົ້າໂທມາ. ຮັລໂຫຼພໍ່. ໂອ້ ອັນນັ້ນ ອັນ ຢາກໃຫ້ອີ່ພໍ່ອັນສົ່ງອັນສຳມະໂນຄົວມື້ວານນີ້ນະ. ໄດ້ແລ້ວແຫຼະ ບັດນັ້ນລູກຊິໄປຈົດເອົາຢູ່ເຮືອນດອກ ເພາະລູກແລ່ນໃບສຳມະໂນຄົວຍ້າຍມາຢູ່ບ້ານໂພນທອງແລ້ວນະ. ນະ ບໍ່ໄດ້ເບິ່ງ. ໂດຍ ໂດຍພໍ່ ເນາະ ຖືວ່າຍ້າຍລະພີ່ນ້ອງເອີຍ ຍ້າຍສຳມະໂນຄົວມາຢູ່ ພໍໄດ້ຕັ້ງເຮືອນໄດ້ຫຍັງຕ່າງລະ ຍ້າຍເປັນພົນລະເມືອງບ້ານໂພນທອງລະ ເພາະຢູ່ນາກອງມັນກະຢູ່ບໍ່ໄດ້ເດ້ເນາະ ຄືດັ່ງທີ່ທຸກຄົນໄດ້ເຫັນຫັ້ນແຫຼະ ເຮັດຫຍັງກະຜິດໄປໝົດ ລະກະບໍ່ຢູ່ລະພີ່ນ້ອງເອີຍ. ຄັບທີ່ຢູ່ໄດ້ ຄັບໃຈຢູ່ໜັກ ຄືເພິ່ນວ່າເນາະ. ແຕ່ດຽວນີ້ກໍບໍ່ມີບັນຫາແລ້ວດຽວນີ້ເນາະ ແຕ່ກະມັນກະເອົາຄືນບໍ່ໄດ້ເນາະ ເພາະວ່າບ່າວບຸນນຳກໍຊິຍ້າຍມາຢູ່ພີ້ແລ້ວ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ກໍຖືວ່າຫຼາຍຄົນກໍຈະເຫັນວ່າ ຜົນສຳເລັດຂອງບ່າວບຸນນຳຄັ້ງນີ້ກໍອີຫຼັກອີເຫຼືອພີ່ນ້ອງ. ບ່າວບຸນນຳມີເຮືອນຢູ່ ກໍບໍ່ແປກເລີຍ ເພາະວ່າເຜົ່າຕອງເຫຼືອງກໍມີເຮືອນຢູ່. ທີ່ບ່າວບຸນນຳມີເຮືອນຢູ່ ແຕ່ບໍ່ມີດິນທີ່ວ່າທຳການຜະລິດຄືກັບເຜົ່າຕອງເຫຼືອງໃດ. ເຜົ່າຕອງເຫຼືອງມີດິນທຳການຜະລິດຈັກເຮັກຕາ ມີເຮືອນຢູ່ ກໍຍ້ອນຄວາມດີ້ນລົນຂອງບ່າວບຸນນຳ ທີ່ວ່າສູ້ຊົນບໍ່ຍອມປ່ອຍວາງໃຫ້ເຂົາເຈົ້າຫຼຸດພົ້ນເນາະ. ສະນັ້ນເຂົາເຈົ້າມີແລ້ວ ບ່າວບຸນນຳກໍຕ້ອງມີ. ບໍ່ແມ່ນວ່າຍາມໃດກໍຊິແມ່ນໝົກໝຸ່ນຢູ່ກັບເຂົາ. ເຮົາກໍຕ້ອງປ່ອຍໃຫ້ເຂົາເປັນອິດສະຫຼະ. ສະນັ້ນແຫຼະ ແຕ່ມາຕອນນີ້ກໍມີບັນຫາກ່ຽວກັບບ່າວໄລພີ່ນ້ອງເອີຍ. ດຽວໄດ້ເບິ່ງເນາະ. ຂໍອະນຸຍາດເວົ້າອີກຕື່ມຈັກໜ້ອຍຊະ ເພາະວ່າບ່າວໄລນີ້ນະພີ່ນ້ອງ ຄືວ່າຄັ້ງນີ້ເປັນຄັ້ງທີ່ບ່າວບຸນນຳບໍ່ມີຄວາມສາມາດທີ່ຈະລະດົມໃຫ້ເຂົາເຈົ້າເອົາຄືນກັນໄດ້ ໃຫ້ເຂົາເຈົ້າເປັນຄົນທີ່ຕັດສິນເອງເນາະ. ເຂົາເຈົ້າຊິຢູ່ນຳກັນກໍໃຫ້ເຂົາເຈົ້າຢູ່. ບ່າວບຸນນຳກໍເສຍໃຈພີ່ນ້ອງເອີຍ ເສຍໃຈທີ່ພັກລັດຂັ້ນເທິງເພິ່ນໄດ້ໄວ້ເນື້ອເຊື່ອໃຈ ໄດ້ແຕ່ງງານໃຫ້ ໄດ້ອະນຸມັດໃຫ້ທຸກຢ່າງ. ເສຍໃຈທີ່ພໍ່ແມ່ FC ທີ່ໄດ້ສົ່ງເງິນສົ່ງຄຳມາເຮັດງານແຕ່ງ. ອັນນີ້ກໍຄືຖ້າເຂົ້າໄປບໍ່ໄດ້ພີ່ນ້ອງເອີຍເນາະ. ແລ້ວກໍຍັງດີໃຈທາງຜູ້ເພິ່ນສະໜັບສະໜູນ ໂດຍສະເພາະຄືແມ່ຈັນດາລີເນາະ ເພິ່ນກໍໂທມາບອກວ່າ ຕໍ່ຊິໃຫ້ມີ 100 ຜົວ ຖ້າຜົວມັນຊົ່ວ ກໍຖິ້ມມັນໂລດລູກ ວ່າຈັ່ງຊັ້ນເດ້. ຄວາມຮັກຂອງຜູ້ຍິງນະ ມັນມີຂີດຈຳກັດ ຖ້າວ່າໄປໄດ້ກໍຄືໄປໄດ້ ຖ້າໄປບໍ່ໄດ້ກໍຖືວ່າສຸດສ່ຳນັ້ນແຫຼະ. ອັນນີ້ກໍບ່າວບຸນນຳກໍຂອບອົກຂອບໃຈແມ່ຈັນດາລີເນາະ ທີ່ໄດ້ສົ່ງຂ່າວມາໃຫ້ລູກຮູ້ວ່າຕ້ອງທຳໃຈ. ເຖິງວ່າຄັນວ່າເຂົາເຈົ້າໄປບໍ່ໄດ້ກໍບໍ່ຕ້ອງຢ້ານວ່າແມ່ຈະຊີຣຽສ ບໍ່ຕ້ອງວ່າຄິດວ່າ FC ຈະວ່າລູກເປັນຄົນບໍ່ດີ ເພາະວ່າທຸກຢ່າງເຂົາເຮັດເອງເນາະ. ແມ່ນແຫຼະພີ່ນ້ອງເອີຍ ຄັນແມ່ນບອກຕົງເລີຍ ກໍບໍ່ຮູ້ວ່າເຂົາຊິເອົາຄືນໄດ້ ຫຼື ບໍ່ເອົາຄືນໄດ້ ເພາະດຽວນີ້ລໍອີ່ຫຍັງບາງຢ່າງພີ່ນ້ອງ. ດຽວໄປຕິດຕາມເບິ່ງວ່າມັນສົມຄວນບໍ່ເນາະ ທີ່ບ່າວບຸນນຳໄດ້ເຮັດໄປແບບນີ້. ຕອນນີ້ກໍບໍ່ເຫັນບ່າວໄລຢູ່ນີ້ແລ້ວ ກໍສະແດງວ່າບ່າວບຸນນຳຕ້ອງຈັດການອີ່ຫຍັງຈັກຢ່າງລະ. ລໍລຸ້ນພີ່ນ້ອງເອີຍ ມື້ແລງເນາະ. ເພາະວ່າມັນສຸດວິໄສອີ່ຫຼີພີ່ນ້ອງ ບ່າວນຳບໍ່ໄຫວ ບໍ່ໃຫ້ກຽດກັນເລີຍດຽວນີ້ນະ ບ່າວໄລເນາະ ບໍ່ໃຫ້ກຽດ ຢູ່ຕໍ່ໜ້າກໍຍັງບໍ່ໄດ້ສົນໃຈເດ້ພີ່ນ້ອງເອີຍ. ຄືເຮົາເປັນລູກນີ້ ທັງທີ່ວ່າເປັນເຂີຍເຮົາ ອັນຕະລາຍພີ່ນ້ອງເອີຍ. ດຽວໄດ້ເບິ່ງກັນແນ່ນອນເນາະ. ຈັ່ງໃດບ່າວບຸນນຳກໍສັນຍາວ່າຊິບໍ່ປະບໍ່ຖິ້ມ ແລ້ວກໍສັນຍາຈະຢູ່ເປັນຄົນກາງ ຈະບໍ່ເປັນຄົນອຽງຊ້າຍອຽງຂວາ ຈະຊ່ວຍພັດທະນາເຜົ່າຕົງເຫຼືອງໃຫ້ມັນຫຼຸດພົ້ນ. ຈຸດເປົ້າໝາຍໃນຕໍ່ໜ້າກໍຄື ເຜົ່າຕົງເຫຼືອງຫຼຸດພົ້ນແລ້ວ ຕ້ອງໃຫ້ເຂົາເຈົ້າກຽມມີຂອງຝາກຂອງຕ້ອນໄວ້ໃຫ້ FC ທີ່ມາຢາມ. ເພາະວ່າຢາກບໍ່ຢາກນີ້ ບ່າວບຸນນຳຈະໃຫ້ມັນເປັນແຫຼ່ງທ່ອງທ່ຽວ. ປີນີ້ທົດລອງໃນການເປີດກໍຖືວ່າເກີນຄາດແລ້ວພີ່ນ້ອງເອີຍເນາະ. ບ່າວບຸນນຳຄິດວ່າຈະມີຄົນມາທ່ຽວປະມານໝ່ອງບໍ່ເກີນ 100 ຄົນເນາະ. ແຕ່ແລ້ວບ່າວບຸນນຳມາເບິ່ງສະຖິຕິທີ່ຄົນມາທ່ຽວປີນີ້ໄດ້ຢູ່ 30,000 ກວ່າຄົນພີ່ນ້ອງເອີຍ 30,000 ກວ່າຄົນ. ໄລ່ຜູ້ເລັກຜູ້ນ້ອຍ ຍັງຜູ້ໃດມາລະມາແລ້ວແຫຼະເນາະ. ລົດວິ່ງເຂົ້າກໍປະມານ ວ່າເລື່ອງລົດໃຫຍ່ເນາະ ກໍປະມານ 100 200 ກວ່າຄັນພີ່ນ້ອງ 200 ປາຍກວ່າຄັນ. ຄັນໜຶ່ງບາງເທື່ອກໍມາເປັນ 10 ພີ່ນ້ອງເອີຍເນາະ. ແລ້ວການນັ້ນກໍຂີ່ລົດມໍເຕີໄຊມາແດ່ ບາງຄົນກໍ ໂອ້ ພີ່ນ້ອງ ຫຼາຍເນາະ ຍອມຮັບ ຍອມຮັບເດ້. ບາງຄົນກໍມໍເຕີໄຊສ່ວນຫຼາຍພີ່ນ້ອງເອີຍ ມໍເຕີໄຊມັນມາງ່າຍເດ້ເນາະ. ກໍເທົ່ານັ້ນແຫຼະ ຕໍ່ໄປກໍຊິພັດທະນາໃຫ້ມັນເປັນບ່ອນພັກພາອາໄສໃຫ້ພໍ່ແມ່ມາຢາມ ມາຢາມແລ້ວກໍໃຫ້ມີອັນຢູ່ອັນກິນ ແບບເປັນຄອບຄົວດຽວກັນເລີຍພີ່ນ້ອງເນາະ. ດຽວຕິດຕາມຕອນຕໍ່ໄປເນາະ. ຖືວ່າຄລິບນີ້ບ່າວນັດຈະຂໍອະນຸຍາດພັກກາຍພັກໃຈກ່ອນພີ່ນ້ອງເອີຍ ເພາະວ່າເມື່ອຍ ເມື່ອຍກັບບ່າວໄລເຫຼືອເກີນພີ່ນ້ອງເອີຍ ເມື່ອຍທຸກຢ່າງ. ດຽວນີ້ພີ່ນ້ອງນະບໍ່ມີໃຜຮັບລາວແລ້ວ ຮັບບໍ່ໄດ້ຈັກຄົນລະພີ່ນ້ອງນະ. ບ່າວບຸນນຳກໍສຸດທີ່ລະ ຄົນທີ່ຄອມເມັນບ່າວບຸນນຳວ່າໃນເຊີງທີ່ລົບນະ ວ່າບ່າວບຸນນຳວ່າຮ້າຍວ່າດ່າບ່າວໄລນະ ກຽມເບິ່ງ ສິ່ງທີ່ບ່າວບຸນນຳຮ້າຍດ່າມັນສົມຄວນບໍ່ ຫຼືວ່າບ່າວບຸນນຳຈະເປັນຄືກັບຄົນຄົນນັ້ນບໍ່? ຢ່າໄປໃສ່ເດ້ ບ່າວບຸນນຳຈື່ໄວ້ໝົດແລ້ວເນາະ ໄດ້ເບິ່ງໃຫ້ມັນຈົບງວດນີ້ແລ້ວ ຢ່າໄປໃສ່ເດ້ ຢ່າໜ້າອາຍຄຳເວົ້າຂອງຕົວເອງ ຢ່າກັ້ນໃຈຕາຍກ່ອນເດີ ເບິ່ງໄປເລື້ອຍໆວ່າບ່າວບຸນນຳຈະສູ້ຮອດໃສ ຢ່າຟ້າວຕາຍເດ້ ຖ້າບໍ່ເຫັນຄອມເມັນມານີ້ກໍສະແດງວ່າກັ້ນໃຈຕາຍລະເນາະ. ກໍຖືວ່າບ່າວບຸນນຳຕິດຕາມຕະຫຼອດເດ້ ຈື່ຮອດຊື່ພຸ້ນນະພີ່ນ້ອງ ຈົດຮອດຊື່ໄວ້ ຈົດຮອດຊື່ໄວ້ ຖ້າບໍ່ເຫັນມາຄອມເມັນຄືສົມຄວນລະເນາະ ກໍຖືວ່າບໍ່ຢູ່ໃນໂລກໃບນີ້ລະ ກໍຖືວ່າຍອມແພ້ລະເນາະ ຫຼືວ່າສູ້ກັບຊ່ອງນີ້ບໍ່ຊະນະ ແລ້ວກໍແມ່ນໄປຊອກປັ່ນປ່ວນຊ່ອງອື່ນເນາະ. ຊ່ອງນີ້ນີ້ເປັນຊ່ອງທີ່ໝັ້ນຄົງຢູ່ແລ້ວ ຊ່ອງທີ່ FC ໃຈບຸນ ຄົນທີ່ໃຈບາບນີ້ມາຜູ້ດຽວກະຕາຍເອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ພີ່ນ້ອງ ໄປພົບກັນມື້ແລງ ຕອນທີ່ບ່າວໄລອາລະວາດກັບສາວລີພີ່ນ້ອງເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.